ະບາຍດີ ສະຫວັດດີ FC ເບິດທຸກຄົນ. ມື້ນີ້ກະບ່າວບາງຊິພາພໍ່ແມ່ພີ່ນ້ອງ FC ມາບ້ານສາວແດງເນາະ, ບ້ານສາວແດງ ບ້ານນ້ອງແຕງ. ບ່າວບາງກະບໍ່ໄດ້ເຂົ້າມາມື້ໜຶ່ງແລ້ວເນາະ, ມື້ນີ້ກະເລີຍເຂົ້າມາອີກເນາະ. ກະເຂົ້າມາກັບບ່າວນົງ ພໍ່ແມ່ພີ່ນ້ອງເນາະ, ກະຊິມາອັບເດດໃຫ້ເບິ່ງເນາະ ເພິ່ນເຮັດອີ່ຫຍັງແດ່ເດ້ມື້ນີ້ເນາະ. ບ້ານເພິ່ນກະເຫັນເພິ່ນເຮັດປຶ້ງປັ້ງປຶ້ງປັ້ງຢູ່ເນາະ ຕັ້ງແຕ່ເຊົ້າພຸ້ນນະ ພໍ່ແມ່ພີ່ນ້ອງ. ໄປ ດຽວໄປຫາເພິ່ນນຳກັນ ພໍ່ແມ່ພີ່ນ້ອງ. ເພິ່ນກຳລັງລົງມາເດ້. ອັນນີ້ຄືເວລາວ່າງເພິ່ນເດ້ນີ້. ນີ້ໆ ເຫັນບໍ່? ໂອ້ ສະບາຍດີສາວແດງ. ໂອ້ ເຫັນເຈົ້າອຸ້ມແພລະຄິດເຫັນສາວລອຍ. ສາວລອຍວ່າ ຂ້ອຍກະຊັກເຄື່ອງຄືກັນເດີ ລາວວ່າ. ຜູ້ນັ້ນກະຊັກແຕ່ມື້ວານນີ້ພຸ້ນນະ. ອັນນີ້ກະຊັກ ຊັກເອງ. ເອີ ຊັກຄູ່ມື້ແລ້ວເນາະ ເພາະລູກນ້ອຍເນາະ ບາງທີເຂົາແຍ່ວເຂົາອັນນີ້ເຊີ. ເອີ ໄປ ພໍ່ແມ່ພີ່ນ້ອງ ເພິ່ນນະ ລູກນອນລະບໍ່ ຫຼືວ່າແນວໃດ ແລ້ວເພິ່ນຍັງມາຊັກເຄື່ອງໄດ້ນະ. ເອີ ນອນລະບໍ່ລູກນ້ອຍ? ໂອ້ ລູກນ້ອຍເພິ່ນນອນແລ້ວ ແລ້ວເພິ່ນເອົາເວລາວ່າງນີ້ລະມາຊັກເຄື່ອງນີ້ໆ. ຂອງສາວລອຍນະໃຊ້ຄັນໂຍກ ອໍ ສະບາຍຢູ່ບັດນີ້ ຄັນໂຍກເອົາເດ້. ເພິ່ນວ່າມີໜັກປານເລີວ່າ. ນີ້ເດ້ ອາໄສສູບແບບນີ້ເອົາ. ສະດວກສະບາຍກວ່າເກົ່າເນາະ. ແຕ່ເກົ່າເດ້ສະ ຢ່າຊັກເຄື່ອງລູກນີ້ໄປຕັກຢູ່ເສີ. ໂອ້ ໄປຊັກຢູ່ພຸ້ນເລີຍ. ໂອ້ ໄປຊັກຢູ່ພຸ້ນເລີຍພີ່ນ້ອງ. ອັນນີ້ຄືເພິ່ນສູບຢູ່ນີ້ເດ້ ສະດວກສະບາຍຂຶ້ນຫຼາຍນີ້ ເຫັນບໍ່? ສາວລອຍເພິ່ນວ່າ ອັນສູບແບບນີ້ນັ້ນເມື່ອຍວ່າຊັ້ນ. ເມື່ອຍ ມັນຜືດ. ເອີ ມັນຜືດ. ກະຍັງໄຄຢູ່ ຂອງເຈົ້ານີ້ອອກໄວຢູ່ນຳ. ສາວແດງເພິ່ນຊິຊັກເຄື່ອງໃຫ້ລູກນ້ອຍ ຊັກຜ້າຫົ່ມ. ເພິ່ນດີແລ້ວບໍ່ ຫວັດ ໄຄແນ່ແລ້ວບໍ່? ເປັນໄອຮະ? ມັນຍັງໄອ. ໂອ້ ຂະໜາດຂ້ອຍຍັງໄອໝົດ. ເອີ ຕິດນຳລູກໄປຈັກ ຍັງຕິດຫວັດເນາະ. ຫວັດລົງຄໍເດ້ພໍ່ແມ່ພີ່ນ້ອງ. ເປັນຫວັດ. ມາບາງນະກະ ວານນີ້ກະເຈັບຄໍ ກິນຢາເຮົາບາດນີ້ ຮູ້ສຶກໄຄໆແນ່ບາດນີ້. ມັນເຈັບຄໍແລ້ວ ມື້ນີ້ມັນຊິໄອນະ. ແມ່ນແຫຼະ. ໂອ້ຍ ຄໍຈະບໍ່ໄດ້ຢູ່. ໄອຮະ. ເອີ ມັນຄັນຄໍ. ຈັກເປັນພະຍາດໄປເລີຍ ມັນເຫົ່າປຶບເຮົາໂລດນະພີ່ນ້ອງ ຍາມໜາວເລີຍ. ໄອຈົນໝົດຄືນ. ໂອ້ຍ ທໍລະມານໄດ໋ ໄອ ນອນກໍບໍ່ໄດ້. ບໍ່ໄດ້. ປູກແລ້ວບໍ່ຫົວສີໄຄ ເອົາມາໃຫ້ຫວານນີ້ຮະ ມື້ຊຶກມື້ກ່ອນ ປູກແລ້ວ. ໂອ້ ປູກຢູ່ໂຊນໂຕນີ້ບໍ່? ເອີ ເຊົ້ານີ້ກໍໄປອັບເດດຢູ່ອັນເຮືອນສາວລອຍ ຫົດແຕ່ມື້ວານນີ້ພຸ້ນແຫຼະ ເພິ່ນວ່າເຊົ້ານີ້ຍັງບໍ່ທັນຫົດ. ເຂົາປູກຫຍັງ? ຫົວສີໄຄຄືກັນ. ອາຈານ ອັນ ມັນຍັງບໍ່ທັນໄດ້ເປັນຮາກນະ ຢ້ານມັນຕາຍ. ບໍ່ໄດ້ປູກນີ້ບໍ່ມີນະ. ເອີ ໄຄນີ້. ເອີ ແຖວນີ້ມັນຊິອຶດ. ເອີ ວ່າແລ້ວກໍບໍ່ມີຜູ້ໃດປູກເນາະ. ບໍ່. ເອີ ສ່ວນຫຼາຍເຂົາກໍແບບບໍ່ຄ່ອຍໄດ້ໃສ່ຫຍັງຫຼາຍຫັ້ນນະ ເຫດຜົນທີ່ບໍ່ປູກກໍໄດ້. ເອີ ອັນນີ້ສາວແດງກັບເພິ່ນຊັກເຄື່ອງໃຫ້ລູກກ່ອນ ພໍ່ແມ່ພີ່ນ້ອງ ແລ້ວກໍຢ້ຽມຢາມຖາມຂ່າວກັນ ແລະ ເອົາເຄື່ອງປູກເຄື່ອງຝັງມາໃຫ້ກັນປູກເນາະ ເພື່ອຈະໄດ້ໄວ້ກິນ ມັນກໍສະດວກສະບາຍເນາະ ຄັນເຮົາມີຫັ້ນນະທຸກຄົນ. ໃສ່ກົບໃສ່ ເອີ ແກງກົບແກງຂຽດເຮົາກໍໃສ່ເນາະ ອົບຫັ້ນອົບນີ້ເຮົາກໍໃສ່ ແລະ ມັນແບບບໍ່ໃຫ້ມັນຂາວ ດັບກິ່ນຂາວ. ຂ້ອຍກໍລືມບອກກ່ອນຊິປູກເນາະ ເຫັນ FC ເພິ່ນຄອມເມັນວ່າ ອັນແຊ່ນ້ຳໄວ້ກ່ອນປະມານທິດໜຶ່ງ ເພິ່ນວ່າ ເອົາໄປປູກແລ້ວມັນຈັ່ງບໍ່ຕາຍວ່າຊັ້ນ ຈັ່ງເກີດຮາກ. ອັນນີ້ຕາຍເດີ ຂ້ອຍປູກທີ່ນັ້ນຫຼາຍຕາຍ. ເອີ ຢ້ານແບບວ່າເຮົາບໍ່ໄດ້ແຊ່ໄວ້ກ່ອນນະ. ຄັນເປັນໄປໄດ້ກໍເທື່ອໜ້າຊິເອົາມາໃຫ້ໃໝ່ ແລ້ວຈັ່ງແຊ່ລອງເບິ່ງຈັກທິດໜຶ່ງ ຮາກມັນອອກແລ້ວເຈົ້າຈັ່ງເອົາລົງດິນ. ເອີ ໃຫ້ມັນເປັນໄວ້. ເອີ ອັນນີ້ຫັ້ນເຂົາ FC ວ່າ ຄັນບໍ່ດຸຫົດນີ້ມັນຕາຍວ່າຊັ້ນ ກໍຊິແມ່ນຄວາມເພິ່ນນັ້ນແຫຼະ ມັນບໍ່ຊຸ່ມເນາະ. ມັນຊຸ່ມນະ. ເອີ ບາງເທື່ອມັນກໍເປັນນຳອາກາດກໍມີໄດ໋ ອາກາດເຢັນໆແບບນີ້ຫັ້ນ ເກີດຍາກເດ້ ເຄື່ອງປູກຂອງຝັງນະ. ຜັກບົງຂອງຂ້ອຍປູກປະມານສີ່ຫ້າຮອດເດືອນແລ້ວ ຫາກຳລັງຂຶ້ນ ບໍ່ຮອດຄືບຊ້ຳ. ໂອ້ຍ ວ່າ ມັນບໍ່ຂຶ້ນ ມັນເຢັນ ມັນລົມທຸກຄົນ. ສາວແດງຊັກເຄື່ອງ ຊັກເຄື່ອງໃຫ້ລູກ. ວານນີ້ບ່າວລາວກໍມາບໍ່ວານນີ້? ມາ. ໂອ້. ເຄື່ອງເດັກນ້ອຍນີ້ຕ້ອງໄດ້ຊັກຕະຫຼອດເລີຍເນາະ ຄັນບໍ່ຊັກຕະຫຼອດ ກິນນົມອີ່ມແລ້ວມັນຫາກໃສເດ້. ຊັກ ຢ້ານມົດເຂົ້າ. ຄັນມົດເຂົ້າແລ້ວມັນແບບວ່າເດັກນ້ອຍນະ ຕິດພູມແພ້ງ່າຍເດ້ພໍ່ແມ່ພີ່ນ້ອງ ຢ້ານເປັນຄັນເປັນຕຸ່ມ ແມ່ນຄວາມເພິ່ນແຫຼະ ເອົາມາຕົບມາຍ່ອງໃສ່ນ້ຳເນາະ. ນ້ຳເພິ່ນນີ້ກໍມັນຊິໄຫຼລົງໄປພຸ້ນ ໄຫຼລົງໄປຫ້ອງພຸ້ນແຫຼະທຸກຄົນ. ກໍຍັງໄຄຢູ່ ມັນອອກງ່າຍ ອອກສະບາຍ ເຂົາກໍມີເມີຍຫຼາຍໄປເລີຍ. ຄັນສູບເຕັມອັນນີ້ກໍຫ້ອຍຄືວ່າແຫຼະ ເຄື່ອງຫຼາຍໆນີ້ກໍເອົາເບິ່ງ ຢ່າເມີຍໜຶ່ງແຫຼະ. ໃຊ່ ແຕ່ວ່າເຈົ້າຊັກອັນເທື່ອນ້ອຍເນາະ ອັນໂຮມໄວ້ຫຼາຍໆນີ້ເມື່ອຍແລ້ວແມ່ຫັ້ນ. ເພື່ອຊິສູບນ້ຳ ແຕ່ວ່າຊັກເຄື່ອງນີ້ບໍ່ເມື່ອຍປານໃດດອກ ເມື່ອຍໂຕໂຍກນ້ຳນີ້ແຫຼະ ສູບຂຶ້ນສູບລົງນີ້ກໍເມື່ອຍເດ້. ແມ່ນແຫຼະ. ເຫັນອັນບຸນເພັງກັບບຸນມີເຊົ້ານີ້ ພໍ່ແມ່ພີ່ນ້ອງເນາະ ອາໄສເວລາວ່າງເນາະ ວ່າງຍາມລູກນອນນີ້ແຫຼະ. ເດັກນ້ອຍມັນບໍ່ສະບາຍແລ້ວມັນຢູ່ຍາກເດ້. ຂະໜາດຂຸດຂຸມພຸ້ນ. ເຈົ້າບໍ່ຂຸດນັ້ນນະ? ປູກມະເຂືອ ປູກໝາກເຜັດ. ມັນງາມເດ້ເນາະ ມັນນັ້ນເປັນພຸ້ນເນາະ. ງາມ. ກ່ຽວຂຶ້ນນັ້ນແຫຼະ. ຈັກໜ້ອຍຈັ່ງໄປເບິ່ງບ່ອນເພິ່ນຂຸດ ພໍ່ແມ່ພີ່ນ້ອງ. ເພິ່ນກໍເຮັດຄັກເດ້ ເອົາໄມ້ເສີໃຫ້ມັນຊື່ຄັກແນ່ແມ່ນບໍ່? ຫຼັກນີ້ກໍຈົນຄິດວ່າສະເໝີກັນເລີຍນະ ອັນຄວາມຫ່າງນະກໍໄດ້ ໄລຍະຫ່າງນີ້ມັນສະເໝີເລີຍ ພໍ່ແມ່ພີ່ນ້ອງ ບໍ່ມີຕົວຖີ່ ບໍ່ມີຕົວຫ່າງ. ເອົາໄມ້ມາໃສ່ບໍ່ບາດນີ້? ເອົາໄມ້ໃສ່ຖີ່ໆບໍ່? ໂອ້ ເພິ່ນຊິຕັດໄມ້ມາໃສ່ໃຫ້ມັນຖີ່ໆ ເພິ່ນວ່າ. ໄປຕັດເອງບໍ່ ຫຼືບ່າວແຕງຕັດໃຫ້? ຜົວຕັດມາແລ້ວ ເມຍຈັ່ງມາມັດເນາະ. ເພາະວ່າມັນຢູ່ໃກ້ ເບິ່ງລູກໄປນຳແດ່ ລູກຕື່ນແລ້ວກໍແລ່ນຫາລູກ. ກໍມີດົນກໍອາດຈະແລ້ວຢູ່ສວນເພິ່ນກໍໄດ້. ແລ້ວມັນບໍ່ໄດ້ໃຫຍ່ເດ້. ຊິເຮັດນ້ອຍໆ ສ່ຳນັ້ນເລີຍ. ນ້ອຍສ່ຳນັ້ນເລີຍ. ຊິເຮັດນ້ອຍໆ ສ່ຳເພິ່ນຂຸດ ເພິ່ນຂຸດເປັນແບບແລ້ວແຫຼະເນາະ. ຄັນຊິເຮັດໃຫຍ່ກໍຢ້ານມັນນານແລ້ວເນາະ. ເຮັດສຳລັບປູກໝາກເຜັດວ່າຊັ້ນຊະ. ບັດນີ້ເອົາໄປຕາກຢູ່ໃສລະບັດນີ້? ໂອ້ ເພິ່ນມີຊາວຢູ່ແລ້ວ ພໍ່ແມ່ພີ່ນ້ອງ ມີຊາວຕາກຢູ່ແລ້ວ. ເດ້ ໂຕນັ້ນເດ້. ໂອ້ ທາງພຸ້ນເຂົາກໍດຸດໜ້າຫັ້ນໆ ຫັ້ນໆ ຢູ່ເດ້ພີ່ນ້ອງ. ພໍດີເລີຍໄດ້ຂີ້ຝຸ່ນມານີ້ເນາະ. ພໍດີຕ້ອນເອົາຂີ້ຝຸ່ນເລີຍເດ້ນີ້ທຸກຄົນ. ລົມກໍພັດມານີ້ເລີຍ. ນີ້ ຕາກເຄື່ອງ ຕາກເຄື່ອງໃຫ້ ຕາກຜ້າຫົ່ມລູກສາວເພິ່ນ. ກິນເຂົ້າເຊົ້າແລ້ວບໍ່ນີ້? ໄດ້ເພິ່ນເລີຍເດ້ກິນມື້ນີ້. ຕົ້ມໝີ່. ໄດ້ອາຫານເສັ້ນ ນັ້ນກິນເສັ້ນ ກິນເສັ້ນຕົ້ມໝີ່. ໄປຫວ່ານກາຢູ່ຫ້ວຍນີ້ກໍໄດ້. ມັນນ້ຳບົກເຍອະເດ້. ນ້ຳບົກພໍໄດ້ຢູ່ເນາະ. ປາຄໍ່ ປາດຸກ. ພໍໄດ້ຢູ່ເພິ່ນວ່າ ພໍໄດ້ກິນ. ຄັນນ້ຳບົກລະພໍໄດ້ກິນ. ນີ້ຫ້ວຍນ້ອຍ. ເຂົາຫາຕາມລຳຫ້ວຍນີ້ແມ່ນບໍ່? ຫວ່ານແຫ ຕຶກແຫ ປາຄໍ່ນ້ອຍນີ້ເນາະ. ໄປພຸ້ນ ອັນນັ້ນລູກສາວນະເນາະ. ເພິ່ນຈະໄປຊະເດ້ ອອງຖົງງາມແທ້ລອຍ. ໄດ້ຮ້ອງຮຽນຢູ່ບໍ່? ໄດ້ຖົງງາມອີ່ຫຼີ. ບຸນເພັງກັບບຸນມີລະອາບນ້ຳແຕ່ເຊົ້າເພິ່ນວ່າເນາະ. ແມ່ເພິ່ນອາບນ້ຳເຮີແຕ່ເຊົ້າເພິ່ນນະ ສອງເດັກທີ່ເພິ່ນນີ້ເດ້ ເຄື່ອງປູກຂອງຝັງເພິ່ນເດີນີ້. ຫຼາຍເນາະ ເຄື່ອງປູກຂອງຝັງເພິ່ນກໍໄດ້ ສະອາດງາມຕາ ສົມກັບ FC ຄອມເມັນນັ້ນແຫຼະເນາະ. ນີ້ ອັນນີ້ເນາະ ບ່ອນນີ້ຈະເປັນບ່ອນອັນ ເພິ່ນອັນນັ້ນສວນເພິ່ນເນາະ. ລາວຊິເຮັດສວນບ່ອນນີ້ ສາວແດງຫັ້ນເນາະ. ເຮັດໃຫຍ່ກໍຢ້ານມັນນານແລ້ວເພິ່ນວ່າ. ເບິ່ງນີ້ ໄລຍະຫ່າງຂອງຂຸມນີ້ກໍຊິຈຶບໆ ປະມານນີ້ເລີຍ. ບໍ່ໃຫຍ່ເນາະ ເຮັດສ່ຳນີ້ເລີຍນີ້ ໂຄ້ງປານນີ້ນະ. ຄັນເຮັດໃຫຍ່ກໍຢ້ານມັນນານແລ້ວເນາະ. ແມ່ນຄວາມເຈົ້າແລ້ວ ໂຕນີ້ກໍໄດ້. ພໍດີປູກໝາກເຜັດໝາກເຂືອ ເນາະ. ນີ້ແຫຼະ ມັນໃຫຍ່ເຕີບແລ້ວນັ້ນລະ. ມີເບ້ຍມັນແລ້ວ. ໂອ້ ກາເບ້ຍມັນໄວ້ແລ້ວເນາະ. ມີແຕ່ເອົາມາລົງຂຸມ ພໍ່ແມ່ພີ່ນ້ອງເອີຍ. ຕອນນີ້ ອາໄສຂຸດຕອນເຊົ້ານີ້ແຫຼະເນາະ. ສວຍສ່ຳນີ້ ແມ່ນຕື່ນແລ້ວບໍ່ຫັ້ນ? ຕື່ນແລ້ວ. ມາຮອດນີ້ ເອົາ ມັນກວ້າງແຕ່ໂຕນີ້ແຫຼະເນາະ. ເບິ່ງເພິ່ນຂຸດນີ້ຈັກຂຸມ ອັນນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເຈັດຂຸມ ພໍ່ແມ່ພີ່ນ້ອງເນາະ. ເພິ່ນກໍຊິຂຸດປະມານນີ້ ຂຸດມານີ້ເນາະ. ຕ້ອງໄດ້ເອົາໄມ້ແທະຂ້າງແນ່ບໍ່? ເພື່ອມັນຍາວສະເໝີກັນເນາະ. ໂຊນສາວລອຍນີ້ມີແຕ່ຫຍ້າເດ້ ສາວແດງເອີຍ. ໂຊນສາວລອຍເອົາຜ້າກັ້ງໆເອົາໂລດໄດ໋. ຫຼັກໂຫນີ້ມີແຕ່ແມ່ນວ່າຊິເຮັດເປັນລະບຽບໃຫ້ເຈົ້າໄດ໋ໂຕນັ້ນນະ. ສາວລອຍນີ້ເຮັດແບບສະບາຍໆເລີຍ. ນີ້ເພິ່ນຈະແທະເອົາແບບນີ້ເລີຍນີ້ ເຫັນບໍ່? ແຂງຢູ່ບໍ່? ຮອດຢູ່ລຸ່ມມັນກໍອ່ອນເນາະ. ກໍຊິໄດ້ແບບມີໄດ້ຊື້ໝູ່ເນາະ ປູກກໍໄດ້. ຄັນເຮົາມີໄດ້ປູກນີ້ ຊື້ໝູ່ນີ້ກໍແພງເດ້ ຖົງໜຶ່ງ 10,000 ກິນມີຮອດຫ້າມື້ເດ້ເນາະ. ຄັນຄອບຄົວຫຼາຍຄົນ ຫຼືວ່ານ້ອຍຄົນກໍແບບດຸຕຳ ດຸປົ່ນ ດຸແຈ່ວນີ້ກໍໝົດເດ້ພີ່ນ້ອງ. ອາໄສເວລາວ່າງເພິ່ນກໍໄດ້ ເວລາວ່າງແຫຼະຂຸດ. ເບ້ໝາກເຂືອນະມີແລ້ວ. ເບ້ໝາກເຜັດເດ້ມີແລ້ວບໍ່? ແລ້ວກໍສ່ຳນີ້. ໂອ້ ມັນມີຂຶ້ນເນາະ. ມັນເຢັນໄປພີ່ນ້ອງ. ມັນເຢັນແລ້ວ ຫົດເລີຍເດ້. ຄັນເຮົາຫົດໄດ້ເລີຍກໍ ເຂົາຊິໃສ່ຝຸ່ນຂີ້ໄກ່. ຈັກວ່າມັນຊັດຂຶ້ນມີຈັກເນາະ. ໃຫ້ລູກນອນກ່ອນຈັ່ງຈົກ ຈົກບໍ່ໄດ້ດອກ. ຈັກໜ້ອຍລູກຕື່ນມັນຊິແລ່ນຫາລູກອີກແລ້ວເນາະ. ມັນຕື່ນແລ້ວເດ້. ແມ່ນແລ້ວ ອາໄສເວລາວ່າງເພິ່ນກໍໄດ້. ບໍ່ໄດ້ຂຸດໃຫຍ່ໄດ໋ ຂຸມນ້ອຍສ່ຳນີ້ໂຕໃດ. ໂຕນ້ອຍເດ້ ໄມ້ນ້ອຍ. ເພາະວ່າມີແຕ່ໄມ້ນ້ອຍໆເນາະ. ລະດັບສ່ຳນີ້ແຫຼະ ເສົາເພິ່ນນະກໍໄດ້ ຫຼັກເພິ່ນນະ ມີແຕ່ຫຼັກອັນເຮືອນເກົ່າໝົດອັນນີ້. ໄມ້ເຮືອນເກົ່າແລ້ວເພິ່ນເອົາມາຕັດ. ຜົວບໍ່ເຮັດກອງໄວ້ໃຫ້ນະ? ຂ້ອຍກອງເອງ. ຫາກຜົວຕັດໃຫ້. ລູກນອນແລ້ວຂ້ອຍຕັດເອງ. ກອງໄວ້. ໂອ້ ເປັນລະບຽບດີເລີຍພີ່ນ້ອງ. ໂຕນີ້ໄດ້ຊຶ້ງຢູ່ບໍ່ນີ້? ຈັ່ງໃດມັນມີຊຶ້ງວ່າ ອ້າວ ຄືຄົດແທ້. ຄົດເຮົາໄດ໋ນີ້ ສາວແດງ ເອົາມັນຊື່ບໍ່? ນີ້ເດີ ຄັນມັນຊື່ເນາະ ຊື່ຢູ່ບໍ່ ພໍ່ແມ່ພີ່ນ້ອງ? ນີ້ ແຕ່ນ້ອຍພໍ່ ໂອ້ຍ ບ່າວບາງເບິ່ງເງິນແດ່ເດີວ່າ ບັດເຮັດຮົ້ວ ບັດຊິຮົ້ວຄົດ. ພໍໄດ້ຂຸດແຕ່ຂຸມໜຶ່ງໄວ້ພີ່ນ້ອງ ແລ້ວກໍແລ່ນມາຫາລູກອີກພຸ້ນ. ມື້ນີ້ເພິ່ນເອົາລູກເພິ່ນນອນຢູ່ໃນເດີ ເພາະວ່າເຫດຜົນທີ່ນອນຢູ່ໃນກໍຄືມັນລົມແຮງມື້ນີ້ຫັ້ນ ລົມແຮງ ແລ້ວກະອາກາດໜາວເຮີ້ຍພີ່ນ້ອງເອີຍ ໜາວ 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 ທັງໜາວທັງລົມເດີ. ເບິ່ງຂຸດຊ່ອຍເພິ່ນຈັກຂຸມຈັກໃດກ່ອນ ແລ້ວຊິໄປຫານ້ອງແຕງນຳກັນກ່ອນເນາະ ວ່າເພິ່ນເຮັດຈັ່ງໃດ ເບິ່ງກ່ອນນະ ຂຸດຊ່ອຍກ່ອນ ບາງເທື່ອອັນ ບັດເພິ່ນໝາກເຜັດໝາກເຂືອເພິ່ນເປັນໝາກ ພໍຊິໄດ້ມາຂໍກິນນຳເພິ່ນນະທຸກຄົນ. ນີ້ ມັນກໍໄມ່ໄດ້ແຂງປານໃດເນາະ ດິນທາງລຸ່ມອ່ອນຢູ່. ມັນແຂງແຕ່ຢູ່ໜ້າດິນເນາະ ລຸ່ມດິນບໍ່ແຂງ. ນີ້ ແຕ່ວ່າມັນສັ້ນມັນຍາວຂອງເພິ່ນໄມ່ໄດ້ເດ້ນີ້ ຕ້ອງເຮັດໃຫ້ສ່ຳກັນເດ້ທຸກຄົນ. ຊ່ວງນີ້ມັນເຢັນເນາະ ກໍອອກກຳລັງກາຍໄປໃນໂຕແດ່ທຸກຄົນເອີຍ. ຖ້າເພິ່ນຂຸດແລ້ວໄວນີ້ກໍຊິໄດ້ມັດໄວເນາະ. ຄັນໄມ່ໄດ້ຍາລູກຫັ້ນແລ້ວເພິ່ນວ່າ ອັນນີ້ເພິ່ນຍາລູກນ້ອຍເນາະ. ມັນເປັນໝາກພຸ້ນລະ ຂ້ອຍຊິມາຂໍກິນນຳເດີ. ຕອນນີ້ມາຂຸດຊ່ອຍກ່ອນພີ່ນ້ອງ ມາຂຸດຂຸມຊ່ອຍກ່ອນ. ມາເດີ ມາເດີ ມາເດີ. ແບບວ່າຍາມໝາກເຜັດເຮົາໄມ່ມີເລີຍ ຊິໄດ້ມາເຫັນໝາກເຜັດເພິ່ນ ກໍຊິໄດ້ຂໍກິນແດ່ນະ. ແມ່ນ ຊິໄດ້ນະ ຂຸດຂຸມຊ່ອຍກ່ອນ. ເບິ່ງແດ່ ເພິ່ນເຮັດນະ ລະອຽດຄັກອີ່ຫຼີເດ້ນີ້ຮະ ຕ້ອງແທກໄປນຳອີກ. ໂອ້ ຄວາມຫ່າງ ຄວາມຫ່າງຂອງ ຄວາມຫ່າງ ຂອງຫຼັກເນາະ ຂອງຫຼັກ. ເພິ່ນເຮັດຄັກຢູ່ ໝ່ອງນີ້ແຫຼະຊິໄດ້ກິນ. ເພິ່ນວ່າມັນເປັນພຸ້ນຄັກ ເພິ່ນເລີຍອັນ ເອົາເຊີບ່ອນນີ້ນະ ປຸບ່ອນນີ້. ແຕ່ວ່າເບ້ໝາກເຜັດເພິ່ນຍັງບໍ່ທັນໄດ້ເຍີ້ຊ້ຳ ເພິ່ນວ່າ ເບ້ໝາກເຜັດຍັງນ້ອຍຢູ່. ເບ້ໝາກເຂືອກະ ກະໄວ້ແລ້ວບໍ່? ກະແລ້ວ. ເພື່ອຢ້ານມັນອອກດອກມັນຊິປູກ. ໂອ້ ຢ່າມາອອກດອກກ່ອນ ຢ້ານມັນເປັນໝາກຢູ່ໃນຂຸມເລີຍ. ຂ້ອຍຜູ້ໜຶ່ງປູກມະເຂືອ ບໍ່ຄ່ອຍໄດ້ກິນ. ເປັນນ້ຳມັນ ເປັນນ້ຳປຸຍນຳ ຫຼືວ່າມືເຢັນມືຮ້ອນນີ້ບໍ່? ໃສ່ຢູ່ ເປັນກັບແມ່ເດ້ ສະອາດສະອາດ. ເຂົາໃຫ້ແລ້ວບໍ່ ຄຳເຕັມ ຄຳຕາ ມັນນີ້ຄືເທ່. ເທ່ເດ້ນີ້ ຕ້ອງເປັນຜູ້ຊາຍ. ອາລົມດີເດ້ມື້ນີ້ ໜ້າຕາສົດໃສ ແຈ່ມໃສເບີກບານ. ຈະແພງບໍ່ນ້ອງ? ຄຳເຕັມ ແພງແຮງບໍ່? ແພງແຮງບໍ່ແຮງ ຈັກຊິກິນແກ້ມກໍໄດ້. ນີ້ແລ້ວເດ້ນີ້ ຖ້າເພິ່ນຝັງຫຼັກຈຶກຂຶ້ນນີ້ກະສົມບູນໄດ້ເດ້ພີ່ນ້ອງ. ກະຍັງອີກຫົກຂຸມບັດນີ້ເນາະ. ເປັນວ່າ ນີ້ ແພງນ້ອງຢູ່ບໍ່? ເອີຍ ແອມ ອຸ້ມນ້ອງເປັນແລ້ວບໍ່? ອຸ້ມນ້ອງບໍ່ທັນເປັນຊ້ຳ. ມີແຕ່ແພງຊື່ໆ ເພິ່ນວ່າ. ສ່ຳກັນບໍ່ກັບບຸນເພັງອັນນີ້ຮະ? ອັນນີ້ ເອີ ໂຕນີ້ກວ່າ ກວ່າບໍ່? ໂອ້ ໃຫຍ່ກວ່າເນາະ ໂຕນີ້ໃຫຍ່ກວ່າ 6-7 ປີ. ໂອ້ 6 ປີ 6 ປີອີກເດ້ເນາະ. ສຽງແຮງຄືບຸນເພັງບໍ່? ບຸນເພັງນີ້ຮ້ອງເລີຍໄດ໋ນະຮະ. ອັນນີ້ມີປານເລີເນາະ. ເພິ່ນແນມເບິ່ງຄັກອີ່ຫຼີ. ໂອ້ ເພິ່ນ ເພິ່ນ ຈະເອ ເພິ່ນຍັງບໍ່ຮູ້ ອີກປະມານເດືອນສອງເດືອນ. ເອີ ເລີ່ມຊິຈື່ຄົນແລ້ວບາດ. ຈະເອ ເອີ 4 ເດືອນ 4 ເດືອນຍັງຈື່ຄົນ. ອັນນີ້ມັນເຫັນທຳມະດາ. ເອີ.